ປັດຈຸບັນໃນໂຄງການມາຊ່ວຍ ແຕ່ເຮົາມີຫຼາຍຄອບຄົວເນາະ ເຂົາກໍຊ່ວຍເປັນນາໝາກຈັບ. ພວກເຮົາກໍໄດ້ມີແຜນຈັດສັນເປັນສວນປູກ ເພື່ອບໍ່ໃຫ້ປະຊາຊົນນັ້ນໄປເອົາຢູ່ບ່ອນໄກ ແລ້ວກໍບໍ່ເຂົ້າໄປໃນເຂດຫວງຫ້າມ. ນີ້ກະສວນປູກຂອງເຮົາເນາະ ກະຍ້ອນວ່າເຮົາໄດ້ໝາກຈັບຂອງໂຄງການມາ ກະສວນເຮົາກະເຮົາປູກເຄື່ອງປ່າຂອງດົງນີ້ເນາະ ກະໄວ້ເພື່ອລູກເພື່ອຫຼານ. ອັນນັ້ນເຮົາກໍດີໃຈວ່າໂຄງການໄດ້ຊຸກຍູ້ໂຕນີ້ ແລ້ວເຮົາກໍດີໃຈຫຼາຍ. ໂອ້ ຮູ້ສຶກພາກພູມໃຈຫຼາຍທີ່ປະຊາຊົນໄດ້ຮ່ວມກັນເຮັດ ໄດ້ຮ່ວມໄມ້ຮ່ວມມື ແລ້ວກະອຳນາດການປົກຄອງທຸກພາກສ່ວນຫັ້ນແຫຼະ. ສະໜັບສະໜູນຊຸມຊົນທ້ອງຖິ່ນ ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ, ຍົກລະດັບຂອງປ່າຫົວໄຮ່ປາຍນາ ເປັນສວນປູກເຄື່ອງປ່າຂອງດົງ. ເຄື່ອງປ່າຂອງດົງ ແລະ ວັດຖຸດິບຕາມຫົວໄຮ່ປາຍນາ ຫາກບໍ່ມີການຄຸ້ມຄອງ ແລະ ສົ່ງເສີມການສ້າງສວນປູກທີ່ດີ ກໍຈະພົບກັບຄວາມທ້າທາຍຕໍ່ຄວາມຍືນຍົງ. ໂຄງການສະມາຄົມອະນຸລັກ ໄດ້ໃຫ້ຄວາມສຳຄັນໃນການຊຸກຍູ້ສົ່ງເສີມຄອບຄົວທີ່ເຮັດຈັກສານ ແລະ ບໍ່ເຮັດຈັກສານ, ປ່ຽນປ່າຫົວໄຮ່ປາຍນາ, ສວນດັ້ງເດີມທີ່ຖືກປ່ອຍປະຕາມທຳມະຊາດ ມາບົວລະບັດຮັກສາ ແລະ ປູກເສີມປະເພດຫວາຍ, ໄມ້ປ່ອງ, ຕາວສຸມ, ເຕີຍ ແລະ ພືດນຳໃຊ້ທົ່ວໄປໃນຊີວິດປະຈຳວັນ, ມີທັງພືດຢືນຕົ້ນ ແລະ ພືດລົ້ມລຸກ ເພື່ອມີວັດຖຸດິບນຳໃຊ້ຢ່າງຍືນຍົງ, ທັງຄືນຄວາມອຸດົມສົມບູນໃຫ້ທຳມະຊາດ ເພື່ອນຳໃຊ້ໃຫ້ໄດ້ເຖິງລຸ້ນລູກ ແລະ ຫຼານ. ນີ້ກໍຄືສວນຂອງຄອບຄົວເຮົາ, ດີໃຈຫຼາຍທີ່ໂຄງການມາສະໜັບສະໜູນ. ພວກເຮົາຊິພາກັນປົກປັກຮັກສາເຄື່ອງຂອງຫັດຖະກຳຈັກສານ, ຊິມາເອົາຢູ່ນີ້ໝົດທຸກຢ່າງ, ນັບຕັ້ງແຕ່ຫວາຍ, ເຕີຍ, ໄມ້ແທ້. ເມື່ອໄດ້ມີໂຄງການອະນຸລັກນີ້ເຂົ້າມາທາງເມືອງຂອງພວກເຮົາແລ້ວ ກໍເຮັດໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບການຊົມໃຊ້ ແລະ ກໍການຄຸ້ມຄອງ. ດັ່ງນັ້ນ, ຫ້ອງການກະສິກຳ ແລະ ປ່າໄມ້ເມືອງ ຮ່ວມກັບກອງຄຸ້ມຄອງອຸທະຍານແຫ່ງຊາດນາກາຍນ້ຳເທີນ ແລະ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງນາກາຍ ໄດ້ລົງເຮັດວຽກຮ່ວມກັບຊາວບ້ານ ເພື່ອສຳຫຼວດ ແລະ ວັດແທກຕອນດິນໃຫ້ຖືກຕ້ອງ ໃນເນື້ອທີ່ 40 ຄູນ 40 ແມັດຕໍ່ຄອບຄົວ. ພວກເຮົາກໍໄດ້ຮ່ວມກັບສະມາຄົມນີ້ກຳນົດຂອບເຂດເຮັດສວນປູກເຄື່ອງປ່າຂອງດົງ ຢູ່ໃນເຂດທັບໄປບ້ານຫັ້ນເນາະ ກໍຄືສີ່ບ້ານຫັ້ນເນາະ ເຂດທັບໄປບ້ານມີ ພວກເຮົາໄດ້ຈັດຕັ້ງປະຕິບັດຜ່ານມາກໍມີຢູ່ 85 ຕອນ ໄດ້ນຳພາປະຊາຊົນໝາຍຂອບເຂດສວນປູກຂອງຄອບຄົວຢູ່ແຕ່ລະບ້ານນັ້ນເນາະ. ບໍ່ໄດ້ລົດລະເນາະ ໄດ້ໃກ້ຊິດຕິດແທດ ໂດຍສະເພາະກັບທີມງານສະມາຄົມອະນຸລັກຂອງພວກເຮົານີ້ ຢູ່ເຂດທັບໄປບ້ານຫັ້ນນະ. ສະມາຄົມອະນຸລັກໄດ້ໃຫ້ການສະໜັບສະໜູນທາງດ້ານວັດຖຸ ແລະ ປັດໄຈ ເພື່ອສ້າງສວນປູກເຄື່ອງປ່າຂອງດົງ, ທາງດ້ານການເງິນ, ວັດຖຸອຸປະກອນ ແລະ ເບ້ຍໄມ້ຕ່າງໆ. ນອກນັ້ນຍັງໄດ້ມີການປະເມີນຊັບພະຍາກອນຢູ່ສວນປູກເຄື່ອງປ່າຂອງດົງທີ່ມີໃນຕອນສວນຂອງຊາວບ້ານອີກດ້ວຍ. ຜ່ານມາເຮົາກໍຄິດວ່າຢາກເຮັດຢູ່ ຫາກເຮັດບໍ່ໄດ້. ອັນນີ້ໂຄງການເພິ່ນມາຊ່ວຍ ເຊັ່ນຕົວຢ່າງຄືນ້ຳຈັບຫັ້ນ ເພິ່ນມາຊ່ວຍ ໄທເຮົາກໍແສນດີໃຈນຳໂຄງການຫັ້ນລະ. ຖືວ່າພາລະບົດບາດຂອງທາງກອງທີ່ໄດ້ຮ່ວມກັນກັບໂຄງການອະນຸລັກນີ້ກໍແມ່ນສຳຄັນຫຼາຍແຫຼະເນາະ. ມີຫຼາຍອັນທີ່ພວກເຮົາຮ່ວມມືກັນ ບໍ່ແມ່ນແຕ່ວ່າ ໂອ້ ວຽກອັນນີ້ໂຄງການອະນຸລັກຊິສາມາດເຮັດໄປເອງ ຫຼື ກອງຊິເຮັດເອງ ແມ່ນທຸກໜ້າວຽກ ທຸກກິດຈະກຳແມ່ນພວກເຮົາລ້ວນແລ້ວແຕ່ເປັນການປຶກສາຫາລື ຫາທາງອອກ ແລະ ທາງອອກທັງໝົດນັ້ນກໍແມ່ນເພື່ອເປັນການຊ່ວຍປະຊາຊົນໃຫ້ຊີວິດການເປັນຢູ່ຂອງເຂົາເຈົ້າຫັ້ນດີຂຶ້ນ. ກ່ອນຈະເຮົາຕັດເທິງແບບນີ້ແຫຼະ ເພື່ອບໍ່ໃຫ້ມັນຕາຍໄວ. ການເຮົາຕັດຈ້ຳແບບນີ້ແຫຼະ ເຫງົ້າມັນຈະຕາຍໄວແຫຼະ. ຄຽງຄູ່ກັນນັ້ນ ກໍໄດ້ປູກຈິດສຳນຶກ, ແນະນຳເຕັກນິກ ແລະ ວິທີການນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ, ເນື່ອງຈາກເປັນຊຸມຊົນທີ່ຍັງເພິ່ງພາອາໄສຊັບພະຍາກອນທຳມະຊາດເປັນຫຼັກ ໃນການສ້າງເສດຖະກິດຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ດັ່ງນັ້ນ, ການຊຸກຍູ້ສົ່ງເສີມສ້າງສວນປູກເຄື່ອງປ່າຂອງດົງໃຫ້ກັບຊຸມຊົນ ຈະຊ່ວຍສ້າງຄວາມໝັ້ນຄົງດ້ານເສດຖະກິດໃຫ້ກັບຊາວບ້ານ ໄດ້ມີວັດຖຸດິບນຳໃຊ້ໃນການເຮັດຫັດຖະກຳຈັກສານ, ສ້າງລາຍຮັບໃຫ້ຄອບຄົວຢ່າງບໍ່ບົກແຫ້ງ.